ວິວສວຍມາກເວີ. ໂອ້ ກາຊາຫຼາຍມາກ. ຕາຍ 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 ຕາຍ. ໂຊນນີ້ຈະເປັນພິທີຂຽວໝົດເລີຍອະ. ຄາທາກໍສວຍ ອັນນີ້ກໍ ເອົາຄາທາກໍໄດ້. ໂອ້ ສີບົວ. ຄອສຕູມນ້ອງໂດເຣມີກັບເຄື່ອງແປງຮ່າງ. ສະຫຼຸບຄວາມເສຍຫາຍ ລະມືດອີ່ຫຍັງຂະໜາດນັ້ນ. ສະບາຍດີທຸກຄົນ, ມື້ນີ້ຈະພາມາເຮັດໂຕ ກຽມຕົວໄປແບງຄອກທຣິບນັ້ນເອງເນາະ, ກໍຄືເປັນປະສົບການຄັ້ງທຳອິດທີ່ໄປ BKK ເນາະ. ບໍ່ຮູ້ວ່າຈະມີເຫດການຫຼົງທາງ ຫຼືວ່າຂຶ້ນຕົກລົດໄຟອີ່ຫຍັງປະມານນີ້ບໍ່ເນາະ. ອັນນີ້ກໍຈະເປັນແພນເນີທ່ຽວຄ່າວໆໃນທຣິບນີ້ ປະມານນີ້. ກໍຄືທາເກັດ ຫຼືວ່າເປົ້າໝາຍຫຼັກໃນການໄປ BKK ໃນຄັ້ງນີ້ກໍຄືງານນີ້ ນາຣູໂຕະ ເດີ ແກລາຣີ ນັ້ນເອງ. ມື້ນີ້ກະຈະມາແພັກເຄື່ອງນຳກັນເນາະວ່າ ເຮົາໄປ BKK ນີ້ຈະພົກຫຍັງໄປແດ່ເນາະ ຫຼືວ່າຕ້ອງກຽມສຳພາລະອີ່ຫຍັງແດ່. ດຽວມາເບິ່ງນຳກັນ. ສຳຄັນທີ່ຂາດບໍ່ໄດ້ກໍຄືນ້ອງພັດລົມເນາະ. ເພາະວ່າອັນນີ້ເປັນຄົນຂີ້ຮ້ອນເນາະ, ກໍຄືແບບຍ່າງອອກໄປທາງນອກນີ້ປະມານ 5 ນາທີ ເຫື່ອ ທຸຍ ເຫື່ອວ່າຊັ້ນ ເຫື່ອກໍເລີ່ມມາແລ້ວເນາະ, ກໍເລີຍຕ້ອງມີພັດລົມຕິດໂຕຕະຫຼອດ. ແລ້ວກໍພັດລົມແລ້ວກໍຕ້ອງມີ ທີ່ຈິງຈະພົກທິຊຊູໄປນຳເນາະ, ແຕ່ວ່າຫາບໍ່ເຫັນ, ດຽວເອົາໄວ້ໄປແວ່ຊື້ຢູ່ເຊເວັ່ນລະຫວ່າງທາງເອົາ. ແລ້ວກໍຕາມດ້ວຍສິ່ງທີ່ຂາດບໍ່ໄດ້ເນາະ, ພາສປອດຂອງເຮົານັ້ນເອງ. ຂໍອະນຸຍາດຄີງແປັບໜຶ່ງ. ອັນນີ້ຈະເປັນຊອງໃສ່ພາສປອດ. ຂ້າງໜຶ່ງກະໃສ່ພາສປອດ, ອີກຂ້າງໜຶ່ງກະສາມາດໃສ່ພວກຕົວປີ້ອີ່ຫຍັງຕ່າງໆໄດ້ເນາະ. ຂໍອະນຸຍາດຄີງ. ຖັດມາກໍຈະເປັນຟູລິເນາະ, ກໍຄືກໍຈະເປັນ ນ້ອງເປັນເຄື່ອງນວດກົວຊານາເນາະ, ຈະເປັນຫີນອ່ອນແບບນີ້ເນາະ. ໂອ້ ເຫັນບໍ່? ນວດລົດໜຽງກະຊັບໜ້ານັ້ນເອງເນາະ. ບໍ່ຮູ້ວ່າໄດ້ຜົນຫຼືບໍ່ ແຕ່ກະນວດທຸກມື້ເນາະ. ຖັດມາກໍຈະເປັນຫຼຽນນັ້ນເອງເນາະ. ກໍຈະເກັບໃສ່ໃນຖົງປະມານນີ້. ເພາະວ່າຈາກການໄປຣີເສີດຂໍ້ມູນມາຄ່າວໆເນາະ, ສະຖານີຫັ້ນນະ ມັນຈະມີບ່ອນອາບນ້ຳແມ່ນບໍ່? ແລ້ວຄືບ່ອນອາບນ້ຳບ່ອນນັ້ນຫັ້ນນະ ມັນຕ້ອງໄດ້ແບບໄດ້ໃຊ້ຫຼຽນຢອດເພື່ອທີ່ຈະເປີດໃຊ້ນ້ຳອາບເນາະ. ອັນນີ້ກໍເລີຍຄິດວ່າ ເພາະວ່າອັນນີ້ຈອງໄປເປັນລົດບັສຮອບດຶກຫັ້ນນະ, ແລ້ວມັນຮອດປາຍທາງປະມານຊ່ວງແບບເຊົ້າປະມານ 4-5 ໂມງນະ, ກໍເລີຍໂອເຄ ກຽມຫຼຽນໄປໄວ້ອາບນ້ຳຢູ່ສະຖານີເນາະ. ແລ້ວກະມີການອາບນ້ຳເກີດຂຶ້ນ, ກະສິ່ງທີ່ຂາດບໍ່ໄດ້ ກະໄດ້ໄປສັ່ງອັນນີ້ມາເນາະ, ກໍຄືເປັນຜ້າຂົນໜູເນາະ ແບບໃຊ້ແລ້ວຖິ້ມເນາະ, ກໍຄືເປັນຂະໜາດໃຫຍ່ສຸດເລີຍ. ເອົາໄວ້ໄປອາບນ້ຳຢູ່ສະຖານີ. ຖັດມາຈະເປັນໃນສ່ວນຂອງແຄບຊູນເນາະ, ອັນນີ້ເອົາໄວ້ໃສ່ພວກອາຫານເສີມເນາະ, ວິຕາມິນອີ່ຫຍັງຕ່າງໆ, ເພາະວ່າຕອນນີ້ກິນວິຕາມິນຊີທຸກມື້ເນາະ, ກໍເລີຍຕ້ອງໄດ້ພົກໄປນຳ ເອົາໄວ້ກິນຫຼັງອາຫານ. ກໍຈະເກັບໃສ່ແຄບຊູນແບບນີ້ໄປ. ຈຸ້ມຈິ້ມມາກ. ຖັດມາກໍຈະເປັນກະເປົາເງິນ. ຫຼາຍຄົນຍັງບໍ່ຮູ້ເນາະ, ທີ່ຈິງເຮົາເປັນເດັກບ້ານເຫຼືອງນັ້ນເອງ. ອັນນີ້ຍັງບໍ່ໄດ້ໃສ່ເງິນເນາະ, ກຽມໄວ້. ແລ້ວກະສິ່ງທີ່ຂາດບໍ່ໄດ້ໃນການໄປງານນາຣູໂຕະກໍຄື ນ້ອນໆໂມຈິຂອງເຮົານັ້ນເອງ, ກໍຄືມີເມນ ເປັນເມນຂອງເຮົາທັງສອງຕົວລະຄອນເນາະ, ກໍຄືທຳອິດກໍຈະເປັນຮາລຸໂນະ ຊາກຸຣະເນາະ, ແລ້ວກະ ອີ່ຫຍັງ ລືມຊື່ ໂຄນັນເນາະ, ເປັນໜຶ່ງໃນສະມາຊິກແສງອຸດສາ. ກໍຄືຈະພານ້ອງເມນສອງຄົນນີ້ໄປງານນຳ. ຄວາມຂີງ ກໍຄືໄປໃຫ້ສຸດ. ອັນນີ້ຈະເປັນກາດເນາະ, ແລ້ວກະເຟຣມນີ້ໄດ້ມາຈາກຂະໜົມຂອງບິກວັນມັ້ງ ຊື້ໃນເຊເວັ່ນນະ ຖ້າຈື່ບໍ່ຜິດ. ຖັດມາກໍຈະເປັນ ຖົງແບບຫູຮູດແບບນີ້ເນາະ ເອົາໄວ້ໃສ່ພວກແບບສາຍສາກອີ່ຫຍັງຕ່າງໆເນາະ ສາຍສາກໂທລະສັບ ສາຍສາກ iPad ທຸກສາຍສາກກໍຈະມາກອງຢູ່ໃນກະເປົາໜ່ວຍນີ້ ກໍຈະເປັນຫູຮູດໄດ້ເນາະ ແບບນີ້ ເປັນນ້ອງ Whisper ນັ້ນເອງ. ກໍຈະເປັນປະມານນີ້ເນາະ ສຳລັບຂອງທີ່ຈະກຽມໄປຄ່າວໆ. ດຽວຈະມາຣີວິວສະພາບລົດໂດຍສານໃຫ້ເບິ່ງເພີ່ມຕື່ມເນາະ ຖ້າຫາກວ່າແບບຮອດມື້ຂຶ້ນລົດແລ້ວເນາະ. ອາດຈະເປັນອີກໜຶ່ງຊ່ອງທາງໜຶ່ງເນາະ ທີ່ແບບຊ່ວຍໃຫ້ທຸກຄົນສາມາດຕັດສິນໃຈໄດ້ເນາະ. ບາງທີແບບຫຼາຍໆຄົນເນາະ ບາງທີແບບອາດຈະມີຄົນສົນໃຈເນາະວ່າຢາກລອງໄປກຸງເທບເບິ່ງເນາະ ແຕ່ບໍ່ຮູ້ວ່າຈະໄປທາງໃດດີເນາະ ລົດເມ ລົດໄຟ ອີ່ຫຍັງປະມານນີ້. ຮອບນີ້ເຮົາຂຶ້ນລົດເມໄປເນາະ ຂຶ້ນລົດບັສຂອງນະຄອນແຊໄປ. ດຽວຈະມາແຊປະສົບການການນັ່ງລົດໃຫ້ຟັງເນາະວ່າເປັນແນວໃດ. ກໍຈະເປັນອີກໜຶ່ງຊ່ອງທາງເນາະ ທີ່ຊ່ວຍໃຫ້ທຸກຄົນຕັດສິນໃຈໄດ້. ອັນນີ້ແຫຼະ ໄປເຈີກັນຢູ່ລົດ. ມີຫຍັງສ້າງຄົນອີກຊິວ່າ ຕອນນີ້ກະເດີນທາງມາຮອດສະຖານີແລ້ວເນາະ ກໍຄືອາບນ້ຳແຕ່ງໂຕຮຽບຮ້ອຍແລ້ວ ກຳລັງຖ້ານ້ອງອາບນ້ຳຢູ່. ຢາກຈະບອກວ່າຫ້ອງນ້ຳ ຂໍອະນຸຍາດຣີວິວຫ້ອງນ້ຳໜ້ອຍໜຶ່ງ. ຫ້ອງນ້ຳອາບນ້ຳຢູ່ສະຖານີນະ ແບບມັນໂອເຄມາກ ສະອາດມາກ ແບບແມ່ບ້ານຖູຕະຫຼອດເລີຍ ຫຼັງຈາກແບບທີ່ມີການໃຊ້ງານ. ແລ້ວກະໄດ້ກຳໄລອີກຢ່າງໜຶ່ງກໍຄື ຖ້າສັງເກດເນາະ ອັນຫ້ອງອາບນ້ຳມັນຈະເປັນຕູ້ຢອດຫຼຽນເນາະ ກໍຄືແບບມີຄົນກ່ອນໜ້ານີ້ນະ ທີ່ອາບແລ້ວມັນຍັງບໍ່ໝົດໂຄຕາລິມິດ 5 ນາທີເນາະ. ອັນນີ້ກໍໄດ້ໄປອາບຕໍ່ 3 ນາທີທີ່ເຫຼືອ ກໍຄືແບບບໍ່ໄດ້ເສຍເງິນຢອດຫຼຽນເລີຍ ເພາະວ່າອັນເຮົາຈະລ້າງໜ້າຖູແຂ້ວຢູ່ອ່າງອາບນ້ຳຢູ່ຂ້າງໜ້າເນາະ ແລ້ວກະສ່ວນອາບນ້ຳຖູສະບູແມ່ນເຂົ້າໄປອາບແປັບດຽວໜຶ່ງ ບໍ່ຮອດ 5 ນາທີຊ້ຳ. ກໍໄດ້ໃຊ້ແບບໂຄຕາທີ່ເຫຼືອ ຄົນທີ່ຍັງອາບບໍ່ຄົບ 5 ນາທີຫັ້ນ ກະບໍ່ໄດ້ເສຍເງິນຈັກກີບ. ອັນນີ້ກະຈະເປັນ finish look ຂອງມື້ນີ້. ຄົນຫຼາຍເວີ. ໂອ້ ພິກັດຢູ່ນີ້ແມ່ນໝໍຊິດ 2 ນະ ທີ່ຈະມີບ່ອນໃຫ້ບໍລິການອາບນ້ຳ. ດີ ຢ້ຽມ. ຕອນນີ້ກຳລັງຈະຍ່າງໄປເຊັນທຣັນ ຫາກະລົງຈາກແທັກຊີ. ຄືວິວສວຍມາກເວີ ສະພາບ. ບໍ່ຮູ້ວ່າໄມຈະໄດ້ຍິນສຽງບໍ່. ກົດຄິວເລີຍ. ເດີນຕໍ່ໄປ. ຕອນນີ້ຍັງຫາທາງເຂົ້າເຊັນທຣັນບໍ່ໄດ້ຢູ່. ບ້ານນອກເຂົ້າກຸງວ່າ ບ້ານນອກເຂົ້າກຸງຢ່າງທີສອງກໍຄື ມາກ່ອນເວລາເຊັນທຣັນເປີດເວີຍ. ຕອນນີ້ຫາກະ 9 ໂມງ ແຕ່ວ່າເຊັນທຣັນມັນເປີດ 10 ໂມງ. ກໍເພາະວ່າຫາທາງເຂົ້າບໍ່ເຫັນ ຈິງໆ ເຂົາເຈົ້າຍັງບໍ່ໄດ້ເປີດ. ໂອ້ ຍ່າງຕໍ່ໄປ. ຫາກະທ້ວງວ່າອາກາດດີ ເບິ່ງເຮືອ. ດຽວຈະຍ່າງໄປສະຫຍາມເລີຍ ໄປຕໍ່ຄິວເອົາກາຊານີບອນ ບໍ່ຮູ້ວ່າຈະທັນບໍ່. ຕອນນີ້ມາຮອດສະຫຍາມເຊັນເຕີແລ້ວ ກຳລັງຈະຍ່າງໄປຮ້ານກາຊາກັນ. ແລະຄືຮ້ານງຽບມາກ ແບບບໍ່ມີຄົນເລີຍ. ຫວັງວ່າຈະທັນນະ ສຳລັບແຫວນວົງໂກເລຂອງເຮົາ. ຮະ? ແຮງມາກ. ເອົ້າ ມັນເປີດຈັກໂມງອະ? ແຮງມາກ. ເປີດ 10 ໂມງບໍ່ແມ່ນຫວາ? ສົມພໍບໍ່ມີຄິວ ຮ້ານຍັງບໍ່ເປີດຈ້າ. ງຽບກິບ. ເປີດຈັກໂມງອະ? ແຮງມາກ. ຕູ້ກາຊາຫຼາຍມາກເວີ ແລ້ວກະລາຄາຈັບຕ້ອງໄດ້ປະມານ 150 ເຖິງ 250 ບາດ ຖືກມາກ. ເປັນສິນຄ້າລິຂະສິດຈາກຍີ່ປຸ່ນ. ອໍ ກໍຄືຕ້ອງມາຮັບຄິວໜ້າຮ້ານເທົ່ານັ້ນໃຊ່ໄໝຄັບ? ใช่ค่ะ ก็คนที่ได้เข็มไปแล้วจะใช้เข็มที่ได้ก็จะแจ้งใหม่ อ๋อ ຕາຍ ຕາຍ ໂຊນນີ້ຕາຍຖິ້ມ. PTQ X Sanrio 200. ໂອ້ ໂຊນນີ້ຈະເປັນ PTQ ໝົດເລີຍ. My Melody ມີພວງຂອງກາດແຄັບເຕີນຳ. ເຄໂລໂລກັບຊານຣິໂອ ເຄໂລໂລກັບເຄໂລປີ້ ເທົ່າກັນເລີຍ. ທາມາມະກັບຊິນນາມອນ ກິໂລໂລ ຄຸລຸມິ. ໂອ້ ອັນນີ້ໄອດອລປະ? ມີໂຄມາຈິກັບຊານຣິໂອ. ອັນນີ້ເກາະສາຍສາກຂອງຊານຣິໂອ ຄືແຟນຊານຣິໂອຄືຕາຍ. ໂຊນນີ້ຊານຣິໂອໄປເລີຍ. ເຂົາເຈົ້າຈະແບບແບ່ງເປັນໝວດໝູ່ໄວ້ ເປັນສິນຄ້າເຂົ້າໃໝ່. ຕໍ່ມາກໍຈະເປັນປະເພດຂອງຜູ້ຍິງເນາະ ຂອງຈຸກຈິກ. ນີ້ເປັນທາມາກໍຈິເນາະ. ອຸ້ຍ ມາໂດເຣມີຢູ່ນີ້ກໍມີ ເປັນແຂນ ສ້ອຍຂໍ້ມື. ມີກາດແຄັບເຕີນຳ. ອັນນີ້ເລັງໄວ້. ອຸ້ຍ ຊາກຸຣະຕົວນີ້ສວຍ. ອຸ້ຍ ຊາກຸຣະຕົວນີ້ສວຍ 200 ບາດ. ຕົວນີ້ກະເນັ້ນເຄີບີ້ຊະສ່ວນໃຫຍ່. ນີ້ກໍຄືເມີດເຄີບີ້. ອັນນີ້ເປັນເຊັດບ້ານຂອງຊິນຈັງກັບບໍ່ຍ້ອນແສງເວີ. ສວຍ. ນີ້ເປັນໂຕະຍີ່ປຸ່ນນຳ ກິນເຂົ້າ. ຄົບ. ນີ້ເປັນງານຄໍແລັບຊິນຈັງກັບຊານຣິໂອ. ມີຮູບແຄມຄັບ. ອັນນີ້ໜ້າຈະມີສິດໄດ້ເຂັມກັດ ແລ້ວກະພວງກຸນແຈສະແຕັບ ແລ້ວກະມີຟິກເກີ ລຸ້ນເອົາຟິກເກີສອງໂຕ. ຫຼືອແຄ່ສອງສາມລູກ. ເປັນອາວຸດຂອງພວກກຸ່ມແມງມຸມອະ ເຕີທາງລຸ່ມນີ້. ມັນເຕີສ່ວນຫຼາຍ 200 ອັບ. ໄດ້ລະ ທັກປຸບໄດ້ປັບ. ມັນມີສອງຂີດກັບຂີດດຽວ ໃຫ້ລູກຄ້າເອົາຂີດດຽວຂຶ້ນ. ອໍ ໂອເຄ ຂອບຄຸນຄັບ. ດຽວຊິພາໄປເບິ່ງຄວາມເສຍຫາຍກ່ອນກົດ ກໍຄືທີ່ເລັງໄວ້ມີຢູ່ປະມານສາມ ສີ່ ຫ້າຕູ້ ຫົກ ເຈັດ ແປດ. ທຳອິດກໍຄືຕູ້ເຄື່ອງແປງຮ່າງຂອງໂດເຣມີເນາະ ທີ່ເລັງໄວ້. ເຄື່ອງແປງຮ່າງຄືກັນຂອງຊາກຸຣະ ນີ້ໃສ່ຕູ້ໂຕນີ້. ພີຄຽວຄໍແລັບກັບຊານຣິໂອເນາະ ຕູ້ນີ້. ບໍ່ ຄືບໍ່ ບໍ່ວະ ບໍ່ວະ ໂອ້ ມາຍເມໂລດີ້ ມາຍເມໂລ ເອົາແອບແພງເນາະ ຊາກຸຣະວ່າຊັ້ນ. ພວງກະແຈຄາຖາເນາະ ຂໍປະຕາແດ່. 200 ສີ່ຫຼຽນ ຍັງເຫຼືອສອງຫຼຽນ. ອັນນີ້ແມ່ນຄາຖາກໍສວຍ ອັນນີ້ກໍເອົາຄາຖາກໍໄດ້. ໂດເຣມີເນາະ. ມີແຕ່ຢາກໄດ້ແຕ່ອັນນີ້ອັນດຽວ ຍັງບໍ່ອອກ. ຄິດນະ. ອໍ ນີ້ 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 150 ສາມຫຼຽນ. ໄດ້ຕົວນີ້ພໍ່ຄົວ ມາແລ້ວ ໄດ້ໂຕ ໂອ້ ພໍ່ມົດ ສວຍໆເດ້ ມີໝວກ ມີໝວກ ໝວກພໍ່ມົດ. ສີບົວ ໂອ້ ກູຢາກໄດ້ໝວກ ໄດ້ໝວກສີມ່ວງ. ສະຫຼຸບຄວາມເສຍຫາຍ ໄດ້ມາສາມລູກ ດຽວໄປແກະນຳກັນຢູ່ບ້ານຕື່ມ. ລັງເລວ່າຈະກົດຕໍ່ດີບໍ່? ຢາກໄດ້ວີວີ. ໂອ້ ສວຍເລີຍ ມີຟຣີເລນດ້ວຍຄັບ. ຄັບ ແນ່ນອນ. ອຸ້ຍ ລັນມາ 200 ປີຕຸ້ຍນຸຍ ຊານຣິໂອຕຸ້ຍນຸຍ.